ບາຍດີທຸກຄົນ ຂໍຕ້ອນຮັບທຸກຄົນເຂົ້າສູ່ຊ່ອງຜູ້ໄທໄລຟ໌ສະໄຕລ໌. ຄລິບນີ້ເຮົາຊິພາທຸກຄົນມາຢາມເບິ່ງກັບດັກທຸກຄົນ. ສອງສາມມື້ເຮົາຢາມເທື່ອໜຶ່ງ ບໍ່ໄດ້ຢາມຕະຫຼອດດອກ. ມື້ນີ້ນີ້ເຮົາຊິວ່າ ຊິໄປຢາມເບິ່ງກັບດັກນີ້ລະ ແລະ ລະຊິໄປຫາຍິງປາ. ຄລິບກໍຊິເຮັດຕໍ່ກັນນີ້ລະ. ຕາເວັນກໍບ່າຍໂມງແລ້ວນະ. ໄປລຸ້ນນຳກັນ ຍາມມັນຄ່ຳກ່ອນ ໄປຍິງປາ. ເຮົາໄປໃສ່ເພີ່ມອີກສອງອັນມື້ນີ້. ຂີ້ໄກ່ນະ. ຂີ້ນ້ອຍ ບໍ່ເປັນຂີ້ ໜ້າຈະເປັນຂີ້ນົກນ້ອຍນະ. ຂີ້ໄກ່ຄືຊິບໍ່ແມ່ນ ປາສະຫຼາມເນາະ. ນົກນ້ອຍໜ້າຈະນອນຢູ່ແຖວນີ້. ຂີ້ປາສະຫຼາມຢູ່. ໄປຕໍ່. ໄກ່ມັນໜ້າຈະທ່ຽວຢູ່ແຖວນີ້ທຸກຄົນ. ເພາະວ່າແຖວນີ້ນະ ຮອຍສາບມາບໍ່ໄດ້ ເປັນຮອຍສາບໃໝ່ໆຢູ່. ຄືເກົ່າ ບ່ວງຄືເກົ່າ ຄືເດີມ. ໂຕນີ້ນີ້ມີອາການ ໜ້າຈະຄວາຍເຕະ. ໜ້າຈະຄວາຍເຕະໂຕນີ້. ເຫັນຮອຍຄວາຍບໍ່? ໜ້າຈະເປັນຄວາຍແຫຼະ. ມາ ຫາໃໝ່ກ່ອນ. ບໍ່ຖືກທຸກຄົນ ບໍ່ມີແນວໄກ່ ບໍ່ມີໄກ່ມາຜ່ານເລີຍ. ໄປ ເຮົາຊິໄປໃສ່ອີກສອງອັນ ແລ້ວກໍເຮົາຊິໄປຫາຍິງປາເລີຍ. ຫ້ວຍ ຕ້ອງຫ້ວຍໄປລະບັດ. ນົກອີກແລ້ວ. ໄປ ເຮົາຊິເດີນທາງອອກໄປ ເຮົາຊິໄປເອົາອຸປະກອນເຮົາລົງຫ້ວຍເລີຍບັດນີ້. ໄປຕິດຕາມມາຊົມນຳກັນທຸກຄົນ. ເນາະທຸກຄົນ ເຮົາຊິມາຈອບເບິ່ງຫ້ວຍໂຕນີ້ ເຮົາບໍ່ເຄີຍມາຈັກເທື່ອຫ້ວຍໂຕນີ້ ເປັນຫ້ວຍໃກ້ບ້ານ. ອກຈານ. ເດືອນ 2 ແລ້ວ ເດືອນ 2 ກວ່າໆ ແລ້ວ ເຂົ້າເດືອນ 3 ແລ້ວ ດອກຈານກຳລັງບານທຸກຄົນ. ປູກດອກຈານ ດອກຈານປະຫານໃຈ ກຳລັງບານເລີຍ ງາມໆ ເລີຍ. ຈານ. ນະທຸກຄົນ ຕອນນີ້ກະຄ່ຳແລ້ວ ປາກະບໍ່ໄດ້ຈັກໂຕ ເຮົາຊິເດີນທາງກັບກັນເລີຍ. ດັກນ້ອຍປ່ອຍວາວ. ມາຮອດຖຽງນາຮຽບຮ້ອຍທຸກຄົນເອີຍ. ນະທຸກຄົນ ຫຼັງຈາກເຮົາທີ່ມາໄປຍິງປາແລ້ວ ເຮົາກໍຊິມາຕອນແຕ່ງກິ່ງອັນໝາກແຕງໂມ ເພື່ອມັນຊິໄດ້ໝາກໃຫຍ່ໆນະ ໝາກໃຫຍ່ໆງາມໆ ຕອນກິ່ງມັນ. ໝາກມັນບໍ່ງາມນີ້ເຮົາກໍຕັດຖິ້ມ. ນີ້ຄືໝາກນີ້ ຄືໝາກນີ້ກໍເຮົາກໍຕັດອອກເລີຍເດ້ ຕັດຍອດມັນອອກນະ. ມານີ້ ມານີ້ເຮົາຕັດ ຊິຕັດຍອດມັນຖິ້ມ ເພາະວ່າໃຫ້ໝາກມັນໃຫຍ່ນະ ໝາກໜ່ວຍມັນໃຫຍ່. ໃຫ້ມັນລ້ຽງແຕ່ລູກມັນ ບໍ່ໃຫ້ລ້ຽງໃບ ລ້ຽງ ບໍ່ໃຫ້ແຕ່ຍອດໃໝ່ນະ ໃຫ້ມັນລ້ຽງແຕ່ລູກ. ກັບໝາກນະມັນບໍ່ງາມ ເປັນມັນບ້ຽວມັນບິດ ເຮົາກໍຊິຕັດຖິ້ມ. ເຫັນໄໝ? ໝາກນີ້ໃຫຍ່ເລີຍ. ໝາກນີ້ບໍ່ງາມ ຕັດອອກຖິ້ມ. ທີ່ຈິງແລ້ວເຮົາເຮັດໄປໄດ້ຫຼາຍແລ້ວ ເຮົາລືມຖ່າຍ. ແລ້ວກະຄລິບນີ້ກະຊິຂໍຈົບໄວ້ພຽງເທົ່ານີ້ທຸກຄົນ ແລ້ວພົບກັນໃໝ່ຄລິບຕໍ່ໄປ.